ສຽງລອນກະເຄີຍ ຈົນວ່າຂາດສຽງລອນກະບໍ່ເກັ່ງບໍ່ໄດ້ ແຕ່ມັນຢູ່ໃນໃຕ້ຈິດສຳນຶກເຮົາ ມັນຈະດຶງເຮົາໄວ້ຕະຫຼອດເວລາເນາະ. ເພາະສະນັ້ນລະເຮົາຈົ່ງດຶງມັນອອກມາ ບອກກັບຕົວເອງທຸກຄັ້ງ ກູຕ້ອງສຳເລັດ ຕ້ອງທຳໄດ້ ທຸກໆຄົນທຳໄດ້ ເຮົາຕ້ອງທຳໄດ້ ແມ່ນບໍ່? ແມ່ນ. ນັ້ນແຫຼະ ໂອ້ຍ ສຽງລອນນະ ແບບວ່າມື້ນີ້ນະດີໃຈທີ່ສຸດໆເລີຍ ໃນຊີວິດຊາວນາຄົນໜຶ່ງມາຢືນຢູ່ໄດ້ໃນເວທີແຫ່ງອະລັງການແຫ່ງນີ້ນະ ສຽງລອນຫວັງວ່າທຸກໆທ່ານຈະໄດ້ຂຶ້ນມາເໝືອນກັນ ໃຫ້ເຮົາຍຶດໝັ້ນໃນລະບົບເລີຍເດີ. ທ້າຍນີ້ເນາະ ທ້າຍນີ້ສຽງລອນກໍຂໍຂອບໃຈນຳທຸກໆທ່ານ ຂໍຂອບໃຈນຳບໍລິສັດ ຂໍຂອບໃຈນຳໂຄດທີ່ແສນດີ ທີ່ໃຫ້ຄຳຊີ້ແນະຕະຫຼອດເສັ້ນທາງ ແລະກໍຂໍຂອບໃຈກັບທີມງານ ກັບສາຍງານເຮົາ ທີ່ມີຄວາມຮ່ວມແຮງຮ່ວມໃຈ ພາກັນໄປເຖິງເປົ້າໝາຍໄດ້ເນາະ. ໃນຄັ້ງໜຶ່ງ ເດືອນ 6 ຕໍ່ເດືອນ 7 ເນາະ ຄືອົງກອນເຮົາເກີດຂຶ້ນຫຼາຍ. ໃນວັນນັ້ນ ໃຜກະໂທຫາ ເອື້ອຍສຽງລອນມາຊ່ອຍນ້ອງແດ່ ເອື້ອຍສຽງລອນມາຊ່ອຍນ້ອງແດ່. ມັນຫຼາຍຄົນ ສຽງລອນໄປບໍ່ໄຫວ ແລ້ວມີຄວາມຄິດຢາກຈັດລີສະຕາເນາະ. ຄັ້ງ